ສິ່ງທີ່ຕ້ອງເບິ່ງໃນວິຊາຊີວະຄືມີສີ່ຢ່າງ. ໜຶ່ງ ລັກສະນະ, ສອງ ລັກສະນະເປັນແບບໃດ? ຢ່າງເຊັ່ນ ສັດມີກະດູກສັນຫຼັງເປັນສັດແນວໃດ? ມີຈັກອັນ? ມີສ່ວນປະກອບສ້າງແນວໃດ? ຄຸນປະໂຫຍດ ແລະ ໂທດ. ໂອເຄ let's go. ເຊິ່ງວ່າບົດຮຽນເປ້ຈະບໍ່ໄດ້ຂຽນ ເພາະວ່າເປ້ຈະປະຢັດເວລາລົງ ຄ່ອນຂ້າງວ່າຫຼາຍເວລາທີ່ເປ້ມີສອບເຂົ້າມາໃກ້ແລ້ວນັ້ນເອງ ແລະ ເປ້ມີເວລາແຕ່ຊົ່ວໂມງດຽວຂອງໃນວັນທີ 16 ວັນທີ 16 ເປ້ມີເວລາແຕ່ຊົ່ວໂມງດຽວເທົ່ານັ້ນໃນການຮຽນໜັງສື. ຕອນນີ້ຜ່ານໄປແລ້ວ 14 ນາທີ ເຮົາຕ້ອງເລັ່ງມືເຂົ້າແລ້ວ. ແລ້ວຖ້າເປ້ຢາກທົບທວນບົດຮຽນ ເປ້ກໍຕ້ອງມາເບິ່ງວິດີໂອຂອງໂຕຂອງເປ້ເອງນັ້ນເອງນະຈ້າ. ບາຍບາຍ let's go get it get it get it. ວິດີໂອນີ້ເປັນຂອງວິຊາຊີວະ. ຖ້າເປ້ເສັງວິຊາຊີວະ ຫຼື ກ່ອນເສັງ ຕຽມຕົວເສັງວິຊາຊີວະເຂົ້າ ເປ້ກໍຕ້ອງມາເບິ່ງວິດີໂອຂອງຕົວເອງ. ປິວ ປິວ ປິວ.